ສະຫວັດດີຈ້າ, ມື້ນີ້ມາພົບກັບສາວແວວ ສາວວັງວຽງ ສຳນຽງອີສານຄືເກົ່າ. ມື້ນີ້ສາວແວວຈະພາມາກິນແບບຊົ່ວເຂົ້າປຸ້ນ ນ້ຳຈິ້ມຊີຟູດເນາະ ແບບທີ່ວ່າບໍ່ເຄີຍມີໃຜເຮັດກິນດອກ, ແຕ່ວ່າສາວແວວລອງມາເຮັດກິນເບິ່ງວ່າມັນແຊບແບບໃດບໍ່ ຊິແຊບຫຼືບໍ່ແຊບ ລອງມາກິນ. ດຽວເຮົາກໍຈະມີເຂົ້າປຸ້ນ ເຫັນບໍ່ ມັນອາດຈະເຫຼື້ອມຕາເນາະ. ເຂົ້າປຸ້ນ ຂະໜົມຈີນ ແລ້ວກະຖົ່ວ ຖົ່ວຝັກຍາວ ຊອຍເປັນຕອນ ແລ້ວກະນ້ຳຈິ້ມຊີຟູດ ແລ້ວກະມີຜັກຫຼາຍຢ່າງ ມີກະຫຼ່ຳລວກ ຜັກແຕງ ແລ້ວກະຜັກກອກ ຫອມປ້ອມ ຜັກຊີລາວຈ້ະ. ດຽວເຮົາມາເຮັດກັນເລີຍຈ້ະ. ເຮົາເທນ້ຳຈິ້ມ ແລ້ວກະຖົ່ວ ຖົ່ວຝັກຍາວ ເທລົງໄປ ແລ້ວກະຂາດບໍ່ໄດ້ກໍຄືນ້ຳປາແດກ ໃສ່ໄປ. ແລ້ວກະມາຄົນ ຄົນໃຫ້ມັນເຂົ້າກັນ. ເຮັດແບບແຫ້ງ ບໍ່ໃຫ້ມັນມີນ້ຳຫຼາຍ. ເຮັດແບບແຂນໆ ແບບຊາວເຂົ້າປຸ້ນແບບທຳມະດາເນາະ. ພຽງແຕ່ວ່າເຮົາເອົາຕຳນ້ຳພິກແບບນ້ຳຈິ້ມຊີຟູດມາ. ມັນອາດຈະເຜັດແດ່ກະແລ້ວ ຖ້າແບບໃຜຈະເຮັດກິນກະໃສ່ບັກພິກຕາມໃຈມັກເນາະ. ໃຜມັກເຜັດກະໃສ່ບັກພິກຫຼາຍໆ, ໃຜບໍ່ຄ່ອຍມັກເຜັດກະໃສ່ແຄ່ນິດດຽວ. ໜ້າຕາມັນກໍຈະເປັນແບບນີ້. ຄົນໃຫ້ມັນເຂົ້າກັນກ່ອນຈ້ະ. ເຮົາກໍຈະມາເທ ເທລົງເລີຍຈ້ະ. ນ້ຳລາຍແຕກນະ. ໃຫ້ເບິ່ງໃກ້ໆ. ນ້ຳລາຍແຕກ. ມາກິນນຳກັນເດີຈ້າ. ຜັກເຮົາກໍບໍ່ມີຫຍັງຫຼາຍ ກໍມີແຕ່ກະຫຼ່ຳ ແລ້ວກໍຜັກຊີ ຜັກຊີລາວ ແຕງ ແລ້ວກະຜັກກອບ. ມາກິນນຳກັນເລີຍຈ້າເນາະ. ະຫຼ່ຳລວກ ເອົາມາພັນກິນກັບ ມັນຈະຫວານ. ແຊບຢູ່. ກໍບໍ່ເຄີຍເຮັດກິນແລ້ວຈ້າ ຄັ້ງແລກທີ່ເຮັດແລ້ວກໍມາກິນໃຫ້ເບິ່ງ. ມັນແຊບ.